ນີ້ທາງນ້ອງຕຸກຫັ້ນແຫຼະ ບາດນີ້ກໍໄດ້. ອັນນີ້ເວົ້າໄດ້ບໍ່ນ້ອງຕຸກນີ້? ຖາມໄຖ່ ຖ້າຫາກວ່ານ້ອງເພິ່ນກັບມານີ້ ຜູ້ເປັນເອື້ອຍຊິຄິດແນວໃດ? ຄິດຄືເກົ່າເນາະ. ຄືເກົ່າບໍ່? ເພິ່ນກໍວ່າບໍ່ກ້າມາ ວ່າຊັ້ນ ຢ້ານເອື້ອຍບໍ່ແພງ ວ່າຊັ້ນຫັ້ນນະ. ຄັນແມ່ນວ່າໃຫ້ຊັງບໍ່ ກໍຍັງຄຽດ ຍັງຊັງນ້ອງ ຍັງຄຽດຢູ່ເນາະ. ເວົ້າຕາມຕົງເລີຍວ່າຍັງຄຽດນ້ອງຢູ່ ຍັງຄຽດນ້ອງຢູ່ເນາະ. ເພາະວ່າເນາະ ໜຶ່ງ ເປັນຫຍັງອ້າຍຄືຖາມແນວນີ້ ເພາະວ່າ FC ເນາະ ເພິ່ນກໍຄອມເມັນກັນເຂົ້າມາວ່າ ຂະໜາດເນາະ ນ້ອງແຕຍັງຢູ່ບໍ່ໄດ້ຫັ້ນນະ ຕໍ່ໄປນ້ອງຕຸກຊິຢູ່ໄດ້ບໍ່ເນາະ? ອັນນີ້ຄືອ້າຍຖາມເຜື່ອໄວ້ຫັ້ນນະ. ໂດຍ ເອົາ ກະເວົ້າງ່າຍ ວາສະໜາໃຜວາສະໜາມັນ ແມ່ນບໍ່? ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ພົບພໍ້ກັບບໍ່ຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ ພີ່ນ້ອງເອີຍ. ມື້ນີ້ວັນນີ້ເນາະ ທາງບໍ່ຈິດເອງກະຖືວ່າໄດ້ເນາະ ມາຢູ່ທີ່ເຮືອນເນາະ ຂອງທາງນ້ອງແຕເນາະ ບ້ານຂອງທາງນ້ອງແຕນີ້ແຫຼະ ບ້ານດົງໝາກງຽວ ພີ່ນ້ອງເອີຍ. ກະຢູ່ທີ່ເຮືອນປ້າເພິ່ນຄືເກົ່າເນາະ. ຫຼັງຈາກວ່າບໍ່ຈິດເອງເນາະ ມື້ນີ້ກະຖືວ່າມາແຕ່ໝູ່ບ້ານເອື້ອຍໃບ ຜູ້ທີ່ວ່າເພິ່ນເວົ້າວ່າຢາກຂາຍລູກຂາຍເຕົ້ານັ້ນແຫຼະ ແຕ່ວ່າໃນຄວາມເປັນຈິງເພິ່ນກະບໍ່ໄດ້ວ່າຢາກຂາຍ ພີ່ນ້ອງເນາະ ພຽງແຕ່ວ່າຖ້າຫາກວ່າເນາະ ຄົນທີ່ເອົາລູກເພິ່ນໄປໄດ້ ໄປຮັກສາໄດ້ນະ ເພິ່ນຊິນັ້ນຢູ່ ຄຳວ່າມັນຈຳເປັນ. ປົກກະຕິເພິ່ນກະຮັກລູກຮັກເຕົ້າເພິ່ນນັ້ນແຫຼະ ເອີຍເນາະ ແຕ່ວ່າໄປບໍ່ທົ່ງບໍ່ທັນ ພໍດີວ່າທາງບໍ່ຈິດເອງເດີ ພີ່ນ້ອງເດີເນາະ ວ່າຊິເອົາເພິ່ນໄປໂຮງໝໍມື້ເຊົ້ານີ້ເນາະ ພໍດີວ່າຜູ້ຫຼັກຜູ້ໃຫຍ່ເພິ່ນມອບງານໃຫ້ເນາະ ໃຫ້ໄປ ບໍ່ຈິດເອງກະລິ້ວໄປແຕ່ເຊົ້າ ແຕ່ວ່າກະຍັງບໍ່ທັນເພິ່ນຢູ່ ພີ່ນ້ອງເອີຍເນາະ. ອັນນີ້ກະຕ້ອງກາບຂໍໂທດຂໍອະໄພ FC ຫຼາຍໆ ກະຫຼາຍໆທ່ານເພິ່ນກະວ່າ ໂອ້ຍເນາະ ເຮັດຊັກຊ້າແທ້ ວ່າຊັ້ນນະ. ຊ້າຍ້ອນເຮົາບໍ່ມີເງິນມີຄຳ ພີ່ນ້ອງເອີຍເນາະ. ເຮົາເອງກະເປັນບຸກຄົນໜຶ່ງທີ່ວ່າບໍ່ຄ່ອຍມີຄືກັນ ມີແຕ່ວ່າເຮັດວຽກເຮັດງານໄປແຕ່ລະມື້ໄປ ແລ້ວກະສູ້ໄປແຕ່ລະວັນໆ ຊ່ວຍເຫຼືອກັນໄປໄດ້ຄົນລະເລັກຄົນລະນ້ອຍ ພໍແບບວ່າຊ່ວຍເຫຼືອເບື້ອງຕົ້ນໄປແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເອີຍ. ກະຄືມື້ນີ້ເດີ ພໍ່ແມ່ພີ່ນ້ອງເດີເນາະ ທາງບໍ່ຈິດເອງກະດຽວຊິເຂົ້າໄປຖາມໄຖ່ໃນເລື່ອງຂອງທາງນ້ອງແຕເນາະ. ໜຶ່ງຄື FC ຫຼາຍໆທ່ານເພິ່ນກະເວົ້າວ່າມາ ປະເພດພວກທີ່ວ່າຂະໜາດເນາະ ນ້ອງແຕກະຍັງຢູ່ບໍ່ໄດ້ເນາະ ແລະນ້ອງເພິ່ນຊິຢູ່ໄດ້ສ່ຳໃດ ວ່າຊັ້ນຫັ້ນນະ ພໍ່ແມ່ພີ່ນ້ອງເອີຍ. ສອງມາເນາະ ກະຊິຖາມເບິ່ງທາງນ້ອງແຕເນາະ ວ່າ ອັນນ່າ ຄັນເນາະ ນ້ອງຕຸກເນາະ ກັບມາພີ້ຢູ່ພຸ້ນບໍ່ໄດ້ ເຂົາເຈົ້າຊິຮັບນ້ອງນົມເພິ່ນບໍ່ເນາະ. ເພາະວ່າປັດຈຸບັນນີ້ກະຮູ້ສຶກວ່າຍັງຜິດໃຈກັນຢູ່ຫັ້ນນະ ພີ່ນ້ອງເອີຍ. ດຽວຊິໄປຖາມເບິ່ງທາງນ້ອງແຕເພິ່ນອີກກ່ອນເນາະ. ນີ້ກະຄືວ່າຫັ້ນແຫຼະ ພີ່ນ້ອງເອີຍ. ໄປຊັ້ນເນາະ ຕິດຕາມຮັບຊົມເບິ່ງໄປນຳກັນ. ດຽວຊິເຂົ້າໄປຖາມໄຖ່ທາງນ້ອງເພິ່ນເດີ ພີ່ນ້ອງເດີເນາະ. ໄປ ພີ່ນ້ອງເອີຍເນາະ ເຂົ້າໄປຖາມໄຖ່ທາງນ້ອງແຕເພິ່ນກ່ອນເນາະ. ບໍ່ໄດ້ມາເຫັນຕັ້ງແຕ່ມື້ລ່າສຸດພຸ້ນແຫຼະ ພີ່ນ້ອງເອີຍເນາະ. ຕັ້ງແຕ່ມື້ນັ້ນມາ ບໍ່ຈິດເອງກະຍັງບໍ່ໄດ້ ອັນນ່າ ພົບພໍ້ກັບທາງນ້ອງເພິ່ນ ເນື່ອງຈາກວ່າໄປດຳນາຮັບຈ້າງແມ່ນບໍ່ ຫຼືວ່າຈັ່ງໃດ? ດຳຊ່ອຍບໍ່? ດຳນາບໍ່ໄດ້ໄປຊ້ຳ ບໍ່ໄດ້ໄປຊ້ຳ. ແມ່ນ ເພາະວ່າຝົນຕົກແຮງ ຝົນຕົກແຮງ. ແມ່ນແລ້ວ ກໍໄປນາບໍ່ໄດ້ ນາມັນຢູ່ພາກຫ້ວຍເດ້. ໂດຍໆ ເອົານ້ອງ ສະບາຍດີ ສະບາຍດີ. ໄອ້ ຊິໄປນາອ້າຍເດ້ ຊິກໍເປັນອັນໃດມື້ອື່ນນີ້. ເດ້ ບໍ່ໃຫ້ໄປມື້ນີ້ເລີຍຫວາ? ມື້ນີ້ຢ້ານບໍ່ໄດ້ໄປຢູ່ ມື້ນີ້ກໍໄດ້ ວ່າຊັ້ນໄດ໋ ພີ່ນ້ອງເອີຍ. ມື້ອື່ນມາເອົາເລີຍ. ຢ້ານວ່າມີທາງທີມງານເພິ່ນເຂົ້າມາຫາ ຢ້ານບໍ່ພໍ້ນ້ອງແບບນີ້. ບໍ່ ທາງບໍ່ຕ້າເພິ່ນໂທຫານ້ອງເມື່ອວານນີ້ ນ້ອງວ່າໄປດຳນາຊ່ອຍໝູ່. ແມ່ນບໍ່? ໂອເຄ ພຸ້ນແຫຼະ. ພິ່ນຍັງບໍ່ຮູ້ເດ້ວ່ານ້ອງມານີ້. ແມ່ນບໍ່? ໂດຍ. ທາງອ້າຍເອງກໍດຳນາ ວ່າຊິດຳມື້ອື່ນນີ້ແຫຼະ. ທາງເອື້ອຍມີນາເພິ່ນກໍວ່າຢູ່ວ່າ ໂອ້ຍ ນ້ອງແຕເດີ ນ້ອງແຕ ວ່າຊັ້ນ. ຊິໄປຢູ່ວ່າ ເວົ້າງ່າຍກໍຢາກ ແບບມັນຢາກໄປດຳນາຫາເງິນແນວນີ້ນະ ແບບຄືແບບນີ້ແຫຼະ ບ່າວຈິດເອີຍ ນ້ອງເຮົາເດ້ແນວນີ້ນະ ຄືວ່າຊິໄປເຮັດວຽກຢູ່ວຽງກໍຍັງບໍ່ໄດ້ໄປຫັ້ນນະ. ແຕ່ວຽກຢູ່ວຽງນຳແດ່ຕິ? ແມ່ນ ຫາກຍັງໃນໃຈກໍຢາກໄປໄທ ຫາກນ້ອງຕ້ອງໄດ້ແລ່ນໃບສຳມະໂນຄົວໃໝ່ອີກ. ສຳມະໂນຄົວນີ້ນ້ອງຄິດວ່ານ້ອງຊິເຮັດຢູ່ໃສ? ເຮັດແລ້ວ ຫາກມີກະ ເວົ້າງ່າຍ ມີກະຈົດຊື່ເຂົ້າໃບສຳມະໂນຄົວນຳພໍ່ຫັ້ນນະ. ດຽວນີ້ຢູ່ພໍ່ນີ້. ກັບເອົາ ເພິ່ນວ່າຄືວ່າ 3000 ປາຍ 3000 ຫາ 4000 ພຸ້ນແຫຼະ. ເຮົາເວົ້ານຳນາຍບ້ານໄດ້ບໍ່? ແມ່ນ ລຸງແລ່ນໃຫ້. ອໍ ລຸງແລ່ນໃຫ້. ຄຳວ່າເຮັດສຳມະໂນຄົວຮຽບຮ້ອຍນະ ຊິເຮັດບັດໄປຫາເງິນຢູ່ໄທ? ແມ່ນ ໄປໄທ ໄປກັບໝູ່. ແລ້ວນ້ອງເດ້? ນ້ອງປະໄວ້ນຳພໍ່ກ່ອນ. ປະໄວ້ນຳພໍ່ບໍ່? ໂດຍ. ຫາເງິນກ່ອນ. ຫາເງິນ ພໍໄດ້ອັນນ່າ ຝາກມາລ້ຽງນ້ອງລ້ຽງໜຸ່ມເນາະ. ໂດຍ. ໂອ້ຍ ເນາະ ເອົາ ສຸດແລ້ວແຕ່ວ່າທາງນ້ອງໆເພິ່ນເນາະ ຄວາມຄິດເຫັນ. ດຽວບ່າວຈິດດຳນາ ໂອ້ຍ ບໍ່ໄດ້ໄປແລ້ວສະບາຍ. ດຳນາເນາະ ຫາດຳນາແລ້ວ ພີ່ນ້ອງເອີຍ ນັ້ນແຫຼະນ້ອງເອີຍເນາະ. ກໍດຽວນີ້ປັດຈຸບັນນີ້ກໍຢູ່ນີ້ບໍ່ບັດ ຢູ່ ຍັງນອນຢູ່ເຮືອນປ້າ? ຕອນແລງຊິມານອນພຸ້ນ. ຕອນແລງຊິມານອນພຸ້ນບໍ່? ພາກັນຮຸບນ້ອງຮຸບນຸ່ງເມືອເນາະ. ຄະແນນເພິ່ນຊິເມືອໄດ້ນິດນະ ເພາະວ່າເພິ່ນຕິດປ້າ. ຕິດບໍ່? ຕິດປ້າບໍ່? ແມ່ນ. ແລ້ວຄືກີ້ນີ້ ເຂົາເອົາເງິນໃຫ້ 10 ພັນ ເອົາເງິນໄປໃຫ້ປ້າໄປຊື້ເຂົ້າຂຶ້ນດົງກ່ອນເພິ່ນວ່າ. ໂອ້ ຂຶ້ນດົງກ່ອນ. ແມ່ນ ເອົາເງິນໄປຊື້ເຂົ້າ ຊື້ເຂົ້າຂຶ້ນດົງກ່ອນເພິ່ນວ່າ. ເອົາຊະເນາະ ມີແຕ່ມື້ນີ້ກະມາໃຫ້ກຳລັງໃຈນ້ອງແຕນັ້ນແຫຼະເນາະ. ເລື່ອງທີ່ຜ່ານມານີ້ກະຖືວ່າ ເອົາ ສູ້ໆເນາະ ຢ່າມັນ ມັນຈົບໄປແລ້ວເດີ. ຢ່າມັນ ບັດນີ້ທາງນ້ອງຕຸກຫັ້ນແຫຼະ ບັດນີ້ກໍໄດ້ ອັນນີ້ເວົ້າໄດ້ບໍ່ນ້ອງຕຸກນີ້? ຖາມໄຖ່ ຖ້າຫາກວ່ານ້ອງເພິ່ນກັບມານີ້ ຜູ້ເປັນເອື້ອຍຊິຄິດແນວໃດ? ກໍຄິດຄືເກົ່າເນາະ. ຄືເກົ່າບໍ່? ເພິ່ນກໍວ່າບໍ່ກ້າມາ ວ່າຊັ້ນ ຢ້ານເອື້ອຍບໍ່ແພງ ວ່າຊັ້ນຫັ້ນນະ. ຄັນແມ່ນວ່າໃຫ້ຊັງບໍ່ ກໍຍັງຄຽດ ຍັງຊັງນ້ອງ. ຍັງຄຽດຢູ່ເນາະ. ເວົ້າຕາມຕົງເລີຍວ່າຍັງຄຽດນ້ອງຢູ່. ຍັງຄຽດນ້ອງຢູ່ເນາະ. ເພາະວ່າເນາະ ໜຶ່ງ ເປັນຫຍັງອ້າຍຄືຖາມແນວນີ້ ເພາະວ່າ FC ເນາະ ເພິ່ນກໍຄອມເມັນກັນເຂົ້າມາວ່າ ຂະໜາດເນາະ ນ້ອງແຕຍັງຢູ່ບໍ່ໄດ້ຫັ້ນນະ ຕໍ່ໄປນ້ອງຕຸກຊິຢູ່ໄດ້ບໍ່ເນາະ? ອັນນີ້ຄືອ້າຍຖາມເຜື່ອໄວ້ຫັ້ນນະ. ໂດຍ ກໍເວົ້າງ່າຍ ວາສະໜາໃຜວາສະໜາມັນ. ແມ່ນບໍ່? ໂດຍ. ອັນນີ້ກໍຮູບແບບໃຫ້ນ້ອງຕັດໃຈໃຫ້ ກໍແບບຕັດສິນໃຫ້ກໍບໍ່ໄດ້. ບໍ່ໄດ້ແມ່ນບໍ່? ແມ່ນ. ແລ້ວແຕ່ນ້ອງເພິ່ນຊະຕິ. ແມ່ນ ແບບແລ້ວແຕ່ວາສະໜາເພິ່ນວ່າເພິ່ນຊິຢູ່ໄດ້ບໍ່. ຄັນແມ່ນວ່າກັບມາພີ້ກໍຮັບເອົາຄືເກົ່າເນາະ. ແມ່ນບໍ່? ແມ່ນ. ຫາກຄະແນນວ່າ ຄະແນນວ່າຫາກໃຫ້ຊັງບໍ່ກໍຊັງ ໃຫ້ຄຽດບໍ່ຄຽດນ້ອງ. ຄຽດເນາະ. ແມ່ນ ຄຽດ. ແຕ່ປ້າບໍ່ໄດ້ເນາະ. ປ້າບໍ່ໄດ້ ແຕ່ຄຽດ. ໂອ້ ຄືເພິ່ນເວົ້າເນາະ ເພິ່ນເວົ້າໃສ່ ເວົ້າຊ່ອງວ່າຫຍັງກໍວ່າ ເວົ້າໃສ່ຊ່ອງໃຜກໍວ່ານະ ວ່ານ້ອງບລັອກເພິ່ນນະນະ. ນ້ອງບໍ່ໄດ້ບລັອກເພິ່ນໃດ ບ່າວຈິດເອີຍ. ໂອ້ ບໍ່ໄດ້ເຄີຍບລັອກນ້ອງໃດ. ໂອ້ ແຕ່ເພິ່ນບໍ່ໂທມາຊື່ໆ. ແມ່ນບໍ່? ກໍເລີຍອັນນັ້ນແຫຼະເປັນສາເຫດທີ່ວ່ານ້ອງມາເວົ້າມາຈາກັບທາງນ້ອງກ່ອນວ່າຊັ້ນນະ. ກໍໃນຄວາມເປັນຈິງກໍຄຽດຢູ່ຫັ້ນແຫຼະເນາະ. ຄຽດ. ກັບໜຶ່ງມາທີ່ນ້ອງເມືອແລ້ວ ນ້ອງບໍ່ເຫັນເພິ່ນເລີຍ. ມື້ນັ້ນນ້ອງກໍເມືອ ມື້ວ່າສາວບຸນລົງໄປຖ່າຍພຸ້ນ ນ້ອງກໍເມືອ ແຕ່ບໍ່ເຫັນເພິ່ນ. ເພາະວ່າທີ່ຜ່ານມາກະຄືທາງຜູ້ນ້ອງຕຸກກະຖືວ່າເວົ້າຫຼາຍພໍສົມຄວນເນາະ. ກໍເລີຍວ່າມາຖາມທາງນ້ອງຫັ້ນແຫຼະວ່າ ຈັ່ງໃດກະຮັກແພງກັນຫັ້ນແຫຼະ ມັນເປັນໄປແລ້ວເດ້ເນາະ. ມັນເປັນໄປໄດ້ເດ້ຊະພີ່ນ້ອງເອີຍ. ເພາະ FC ເພິ່ນກໍວ່າ ໂອ້ຍເນາະ ຂະໜາດນ້ອງແຕຍັງຢູ່ບໍ່ໄດ້ເດ້ນຳບ່າວຈິດເອີຍ ວ່າຊັ້ນນະນະ. ເຮົາກໍຕາມໃຈນ້ອງເນາະ ວ່ານ້ອງຢູ່ໄດ້ຫຼືຢູ່ບໍ່ໄດ້ ກໍຕາມໃຈນ້ອງ. ເພາະວ່ານ້ອງຕຸກກໍຍັງວ່າຍັງນ້ອຍຢູ່ ວ່າຊັ້ນນະນະ. ບາງທ່ານເພິ່ນກໍວ່າ ໂອ້ຍ ນ້ອງແຕເສຍສະຫຼະໃຫ້ນາງນ້ອງຕຸກແລ້ວ ຜູ້ເປັນເອື້ອຍນີ້ກໍໄດ້ ວ່າຊັ້ນນະນະ. ຈັກເສຍສະຫຼະໃຜເນາະ ມັນເປັນໄປແລ້ວເນາະ. ມັນເປັນໄປແລ້ວນະ. ກະ ອັນໜຶ່ງມາກໍບໍ່ຢາກໃຫ້ໂທດທາງນັ້ນ ບໍ່ຢາກໃຫ້ໂທດທາງນີ້ເນາະ. ຄືແບບເຮົາກໍບໍ່ຮູ້ວ່າສາເຫດເຮົາມັນເປັນຍ້ອນຫຍັງນະ. ມັນບໍ່ແມ່ນສາຍແນນ ມັນຢູ່ນຳກັນບໍ່ໄດ້ເນາະ. ກໍແມ່ນຢູ່ ຫາກຄືບາງຄົນເນາະ ຫຼືແບບແຊັດມາຫານ້ອງ ບໍ່ນີ້ນະ. ເປັນຫຍັງຄືບໍ່ຢູ່ນຳກັນ ຄັນແມ່ນເຮົາຢູ່ນຳກັນຫຼາຍປີແລ້ວແນວນີ້ຫັ້ນນະ. ເອົາເນາະ ຢູ່ນຳກັນຫຼາຍປີແລ້ວ ຂະໜາດບາງຄົນເອົາກັນ 10 ປີ 20 ປີຍັງປະກັນຫັ້ນນະ. ໂອ້ ເພິ່ນແຊັດມາວ່າເປັນຫຍັງຄືປະກັນເລີກກັນແນວນີ້ຫັ້ນນະ. ໃນເລື່ອງເຫດຜົນຂອງນ້ອງກໍເລີຍວ່າແນວນີ້ຕິ. ໃນຄວາມເປັນຈິງນີ້ກໍບໍ່ມີໃຜຢາກໃຫ້ເກີດດອກນ້ອງວ່າເນາະ. ແຕ່ວ່າມັນເກີດຂຶ້ນແລ້ວວ່າຊັ້ນນະ ພີ່ນ້ອງເອີຍ. ມັນເກີດຂຶ້ນແລ້ວກໍໃຫ້ມັນເກີດໄປ. ມີແຕ່ຖ້ານ້ອງເພິ່ນມາຢ້ຽມມາຢາມກໍຄືເກົ່າເນາະ. ກໍມາໄດ້ ຄືເກົ່າ. ແຕ່ວ່າຖາມທາງພໍ່ຈ້ອຍເພິ່ນກີ້ນີ້ ເພິ່ນກໍເວົ້າຢູ່ວ່າ ຢາກໄປໄກ່ເກ່ຍຢູ່ ເພິ່ນວ່າຫັ້ນນະນ້ອງເອີຍ. ເພາະວ່າຄືຮູ້ແລ້ວລະວ່າທັງນ້ອງທັງສອງຄົນເພິ່ນເປັນອີ່ຫຍັງກັນແບບນີ້ຫັ້ນນະ. ແມ່ນ ຄັນບໍ່ໄກ່ເກ່ຍດຽວມັນຊິອັນນ່າງ່າຍໄປເລີຍວ່າຊັ້ນຫັ້ນນະ. ທາງນ້ອງເພິ່ນກໍວ່າ ທາງອັນນ່າພໍ່ຈ້ອຍເພິ່ນກໍເວົ້າເນາະ. ມື້ນີ້ທາງອ້າຍເອງກໍໄດ້ວ່າ ເອົ້າ ມາຫານ້ອງແຕກ່ອນ. ກັບອີກຢ່າງກໍບໍ່ໄດ້ພໍ້ກັນຕັ້ງແຕ່ມື້ນັ້ນແຫຼະ ມື້ທຳອິດເນາະ ມື້ແລກຊະ ມື້ທີ່ວ່າລ່າສຸດເນາະ ມື້ລ່າສຸດທີ່ນ້ອງແຕຂຶ້ນໄປຫັ້ນແຫຼະ. ມີແຕ່ວ່າປັດຈຸບັນນີ້ຫາເງິນບາດນີ້. ແມ່ນ ຫາເງິນ. ໂອ້ ຊິໄປດຳນາຮັບຈ້າງ. ໄປຫາດຳນາຮັບຈ້າງເນາະ. ໄປດຳນາບໍ່ຈິດນີ້ແຫຼະ. ໄດ້ແຫຼະ ຄັນເປັນແນວນັ້ນເນາະ. ເວົ້າຢູ່ ມີນາກໍບອກນ້ອງແຕມາເດີ ອ້າຍກໍວ່າ ໂອ້ຍ ວ່ານ້ອງແຕດຳເປັນບໍ່ ຢ່າໄດ້ວ່າ ບໍ່ເອົາດອກວ່າ ເວົ້າຊີ້ແຫຼະເນາະ. ບໍ່ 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 ບໍ່ເຮັດ. ມີກໍຊິໄປຫາດຳນາ. ອັນນີ້ເງິນເຈົ້ານີ້ ເງິນເຈົ້ານີ້ເນາະ ຜູ້ນ້ອຍເນາະ ນີ້ເນາະ. ຜູ້ຫຼ້າ ຜູ້ຫຼ້າ ຍັງແບະເບາະຢູ່ພີ່ນ້ອງເອີຍເນາະ. ແຕ່ກີ້ກໍໄດ້ ບັດນີ້ກໍກ້ຽງກວຍຂຶ້ນເດ້ບັດນີ້ເນາະ. ນ້ອງມິກເນາະ. ມາເບິ່ງ ຊິແມ່ຊິຖາມ ນັ່ງລົງ. ຟັງເດີ ຂ້ອຍເລີຍໄປດຳນານຳບ່າວຈິດ. ໄປບໍ່? ໄປບໍ່? ໃຫ້ໄປບໍ່? ໃຫ້ທາງເອື້ອຍແຕເພິ່ນມານຳບໍ່? ຂ້ອຍໄປນຳ. ໄປນຳບໍ່ເຈົ້າກໍໄດ້? ເອົາ ເວົ້າກ້ຽງໄດ້ເດ້ນີ້ເນາະ ເລີ່ມເວົ້າກ້ຽງໄດ້ເດ້. ຂ້ອຍຊິໄປມື້ນີ້ໄດ໋. ຊິໄປມື້ນີ້ໄດ໋ ຕຽມພ້ອມເດີ. ໄປ ຫາເສື້ອຜ້າໄປ ຫາເສື້ອຜ້າໄວ້ ຕຽມພ້ອມໄປດຳນາເດ້ນີ້. ໃສ່ເສື້ອໂຕນີ້ໄປເລີຍ. ໂອ້ຍເນາະ ເອົາ ພີ່ນ້ອງເອີຍເນາະ ເລື່ອງລາວມັນຈົບໄປແລ້ວ. ບັດນີ້ຍັງເລື່ອງນ້ອງກັບພໍ່ບາດນີ້ເນາະ. ພໍ່ນີ້ກໍພໍແລ້ວເນາະ ຍັງບໍ່ທັນໄດ້ໄຫວ້ທັນໄດ້ຂໍ ພໍ່ກໍໄດ້ ລາວກໍໄດ້ ເພາະວ່າລາວກໍຍັງບໍ່ມີ. ລາວກໍຍັງບໍ່ທັນ ແບບແມ່ເພິ່ນກໍແບບ ເພິ່ນກໍບໍ່ຢາກພາເມືອນະ ແມ່ລາວບໍ່ມີເງິນນະ. ບໍ່ ຮູ້ວ່າຜູ້ເປັນຜົວບໍ່ມີເງິນ ລາວກໍເມືອໄປກໍຄືເກົ່າ. ລາວກໍເລີຍມາຢູ່ທີ່ນີ້. ມາຫຍັງລະ ເຮີ? ນັ່ງດີໆ ນັ່ງດີ ໆ ນັ່ງດີໆເນາະ. ນີ້ນ້ອງຕິກກໍຢູ່ແຖວນີ້ເນາະ ນ້ອງຕິກເນາະ ແມ່ນບໍ່? ແມ່ນ ນ້ອງຕິກກໍຢູ່ນຳນີ້ແຫຼະ. ໄປ ໄປ ເອົາໄປ ຫາຊື້ຂະໜົມບໍ່? ແບບນີ້ແຫຼະ ແມ່ນວ່າບໍ່ໄປຫາເງິນ ກໍແຕ່ລະມື້ກໍບໍ່ໄດ້ໄປຫາຊື້ຂະໜົມ ຊື້ຂະໜົມ ຊື້ຂະໜົມເນາະ ເດັກນ້ອຍມັກ ເດັກນ້ອຍມັກກິນຂະໜົມ. ຢາກກິນຂະໜົມ ເອົາໄວ້ ເນາະ ຂຶ້ນດົງ. ຂຶ້ນດົງ ຂຶ້ນດົງນີ້ ຄຳວ່າດົງນີ້ຢູ່ໃສດົງນີ້? ເພິ່ນວ່າໄປທາງເລກ 10 ເພິ່ນວ່າ. ດົງຫຍັງກໍ? ຈັກ. ເຄີຍຂຶ້ນບໍ່? ບໍ່ ບໍ່ເຄີຍຂຶ້ນ. ເຄີຍຂຶ້ນ ເຈົ້າເຄີຍຂຶ້ນບໍ່ນ້ອງມິກ? ມັນເປັນແນວໃດ ໄກບໍ່? ບໍ່ໄກເລີຍ. ບໍ່ໄກ ໃກ້ໆໜຶ່ງ. ໂອ້ຍເນາະ ເດັກນ້ອຍກໍໄດ້. ຜູ້ນີ້ເພິ່ນເຄີຍຂຶ້ນບໍ່? ຄືເວົ້າບໍ່ເຄີຍຊະ ເຮີ? ເຄີຍຢູ່. ມັນບໍ່ເຄີຍ ເຈົ້າບໍ່ເຄີຍ. ເຄີຍຂຶ້ນຢູ່. ເຈົ້າບໍ່ເຄີຍ ເຈົ້າເວົ້າຕົວະຊື່ໄດ້ຫັ້ນ. ເຄີຍ. ກຳລັງຊິຂຶ້ນ ເຄີຍ ກຳລັງຊິຂຶ້ນ ກຳລັງຊິຂຶ້ນເນາະ. ກຳລັງຊິຂຶ້ນຢູ່. ພໍດີວ່າມື້ນັ້ນກໍມາຖາມໄຖ່ແຫຼະ ແຕ່ວ່າທາງນ້ອງມິກວ່າ ເອີຍ ອ້າຍເອື້ອຍແຕເພິ່ນໄປດຳນາແລ້ວ ວ່າຊັ້ນ ໄປດຳນາແລ້ວ. ອັນນີ້ມາ ແລ້ວຮອດໄປ ເຮົາບໍ່ໄດ້ໄປຊະດຳນານະ ເພາະຝົນຕົກຄູ່ມື້ ຄູ່ມື້ຢູ່ພຸ້ນນະ. ຝົນຕົກຕິ? ແມ່ນ. ໂອ້ ແລ້ວອອກນາບໍ່ໄດ້. ອອກນາບໍ່ໄດ້ຕິ? ແມ່ນ ກໍເລີຍໄດ້ມາ. ໂອ້ຍ ວ່າເມືອຫາດຳນາຊ່ອຍບ່າວຈິດກ່ອນ. ໂອ້ ນັ້ນກໍໄດ້ເສຍເນາະ ພີ່ນ້ອງເອີຍເນາະ ຄັນຢາກມາກໍໄປເດ້ເນາະ ເຮັດໄດ້. ແບບຍັງວ່າງ່າຍກໍຍັງບໍ່ໄດ້ຢູ່ບ້ານນະ ຢາກແບບອອກ ອ້າວ ແມ່ ອ້າວ ມາຕິດນີ້. ມາກັບໃຜມື້ນີ້? ມາກັບບ່າວວຽງເພິ່ນ ມີແຕ່ທາງນ້ອງເພິ່ນດຽວນີ້ກະ ຫຼັງຈາກວ່າຈົບວຽກຈົບງານ ຈົບເລື່ອງແບບນີ້ໄປ ກະມີແຕ່ຊິຊ່ອຍກັນຫາວຽກຫາງານຊ່ອຍພໍ່ເນາະ ບາດນີ້ເນາະ ລ້ຽງລູກລ້ຽງເຕົ້າ ລ້ຽງນ້ອງລ້ຽງນົມ ຜູ້ເປັນພໍ່ກະໄດ້ ແຕ່ວ່າພໍ່ເຮັດຫຍັງກໍປັດຈຸບັນ? ເພິ່ນຊິຂຶ້ນດົງນຳປ້າ. ດົງເພິ່ນເຮັດຫຍັງກໍນ້ອງ? ເພິ່ນປູກຢາງບໍ? ຢາງບໍ? ເພິ່ນປູກຢາງ. ຢາງຢູ່ດົງພຸ້ນຕິ? ແມ່ນ. ດິນເພິ່ນຫຼາຍຕິ? ຈັກປີກໍນີ້ບໍ່ເຄີຍໄປ. ບໍ່ເຄີຍໄປບໍ? ແມ່ນ. ມັນເປີດເຄື່ອງ. ນີ້ກໍທັງເຖົ້າປ້າເພິ່ນນີ້ກໍ ເຮົາເອງກໍນັບຖືເພິ່ນເປັນປ້າເນາະ. ແມ່ນ ເປັນປ້າ. ແຕ່ວ່າເມື່ອກ່ອນກໍທີ່ຜ່ານມາ ເຮົາກໍບໍ່ໄດ້ຄ່ອຍໄດ້ໂອ້ໄດ້ລົມເພິ່ນປານໃດ. ເປີດບໍ່ໄດ້ຫວາ? ມີແຕ່ອັນນ່າ ມີເລື່ອງລາວແບບນີ້ແຫຼະພີ່ນ້ອງເອີຍ ມັນບໍ່ຈັກຄວາມຊິເອີ້ນຫາໃຜກໍມາອາໄສຢູ່ນຳລາວເນາະ. ຂ້ອຍປະຢູ່ເຮືອນ. ແລ້ວຜູ້ອ້າຍດຽວນີ້ຢູ່ໃສດຽວນີ້? ຢູ່ບ້ານ. ຢູ່ບ້ານບໍ່? ແມ່ນ. ຍັງຄືເກົ່າຢູ່ລະບ້ານດຽວນີ້? ຍັງເປັນແບບເກົ່າຢູ່? ເປັນຄືເກົ່າຢູ່ເລີຍ. ຍັງບໍ່ໄດ້ເມຍບໍ່? ຍັງ. ບໍ່ໄດ້ເມຍ ຜູ້ນັ້ນກໍໄດ້ ພີ່ນ້ອງເອີຍເນາະ. ໂທລະສັບຜູ້ນ້ອຍນະ. ເຈົ້າກໍໄດ້. ໄປທາງມາ ທາງມາເນາະ. ເວົ້າຢູ່ດີໆ. ນອນຢູ່ເທິງພີ້ບໍ່? ນອນເຮືອນນີ້ບໍ່? ນອນຢູ່ໃນນີ້ແຫຼະຫວາ? ຫາກຍັງບໍ່ໄດ້ແລ້ວທາງໃນ. ເຮືອນລາວຍັງບໍ່ແລ້ວບໍ່? ເຮົານອນຢູ່ນອກເດ້. ເຮົານອນຢູ່ນອກເດ້. ຈັກໄປສັງເນາະ ເວົ້າກ້ຽງແນວໃດພີ່ນ້ອງເອີຍ ນີ້ເດ້ນ້ອງມິກນະ ແນວນີ້ແລ້ວບັດນີ້ກໍໄດ້ເນາະ. ເມືອບໍ່? ເມືອຢູ່ນຳບ່າວບໍ່? ຮະ? ເອື້ອຍແຕ່ບໍ່ໄດ້ເມືອໃດ ເມືອແຕ່ເຈົ້າຄົນດຽວ ເຈົ້າຊິເມືອບໍ່? ເມືອ. ວ່າຊັ້ນ ໂອ້ຍ. ໃຫ້ຂ້ອຍໄປບໍ່ດຳນານະ? ໄປຕິ. ຂ້ອຍໄປມື້ນີ້ເລີຍໃດ. ໄປນອນພຸ້ນເລີຍເດ້. ໄປນອນພຸ້ນໄດ້ແລ້ວ. ນອນນຳເອື້ອຍມີນາພຸ້ນ. ນາຫຼາຍບໍ່ວ່າ? ກໍຖາມວ່າຫຼາຍບໍ່ ເພາະວ່າອ້າຍຫວ່ານຫຼາຍກວ່າ. ຄຳດຳຫຼາຍຄົນພ້ອມກັນ ກໍມັນກໍຢູ່ໃນປະມານ ຈັກຄົນ? ມີແຕ່ສີ່ຄົນ ພໍ່ແມ່ ແລ້ວກໍອ້າຍ ແລ້ວກໍມີນານີ້ແຫຼະ. ຫາທາງເຈົ້າບໍ່? ເອົາຊັ້ນພີ່ນ້ອງເອີຍເນາະ ຄັນວ່າເປັນຈັ່ງໃດກໍໄດ້ ຊິບໍ່ມຸ້ມກົ້ມບໍ່ປິດນ້ອງແຕ່ແຫຼະ ຄຳວ່າເວົ້າແນວນັ້ນໄດ໋ເນາະ. ຫາທາງເຮົາ. ເປົ້າກໍຂາດແລ້ວ ບໍ່ມີສົ້ງບໍ່ຮະ? ສົ້ງກໍບໍ່ມີບໍ່ ຫຼືວ່າຈັ່ງໃດ? ສາວເປົ້າຂາດ. ເອົາແລ້ວຈຶ່ງໃຫ້ນ້ອງເພິ່ນທັກມາຫາອ້າຍເດີເນາະ ລາງເທື່ອທີ່ເວົ້າບໍ່ຊ່າງເດ້ເນາະ ລາງເທື່ອທີ່ວ່າ ເອົ້າ ມັນມີຄົນຊ່ອຍ ມັນມີຄົນຊ່ອຍເດ້ ໂອ້ຍ ໃຫ້ນ້ອງແຕ່ໄປຊ່ອຍບ່າວແດ່ ໃຄແດ່ເດ້ບັດນີ້ເນາະ. ບໍ່ທັກມາໄດ້ຕະຫຼອດເລີຍ ຊິບໍ່ໃຫ້ໄປໃສແລ້ວບາດ. ໃຄແດ່ ຄັນເປັນແນວນັ້ນກໍອ້າຍຊິ ພວກມື້ນີ້ແຫຼະນີ້ ໄວໆນີ້ແຫຼະ ມັນໄດ້ດຳນາກໍໄດ້ ພີ່ນ້ອງເອີຍ. ມື້ໃດດຳອີ່ຫຼີເນາະ? ມື້ອື່ນ. ທັງເອື້ອຍມີນາເຈົ້າມາດົກກ້າໄວ້ແລ້ວ ກໍມີແຕ່ວ່າຊິໄປເບິ່ງກ່ອນຫັ້ນນະ ໄປເບິ່ງກ່ອນວ່າມັນຊິເປັນແນວໃດຫັ້ນນະ. ຄຳວ່າເລີ່ມກໍເລີ່ມລຳມື້ອື່ນນີ້ແຫຼະ ຄຳເລີ່ມກໍໄດ້. ແຕ່ວ່າຄັນວ່ານ້ອງວ່າ ຢາກພ້ອມໄປດຳກໍຊິໃຫ້ໄປດຳ ພີ່ນ້ອງເອີຍເນາະ. ບໍ່ຢາກຢູ່ບ້ານແລ້ວ. ພໍແລ້ວ. ສຸດແລ້ວແຕ່ວ່າ ຂ້ອຍຊິເບິດແລ້ວນີ້ ໄປຫາເງິນຫາຄຳເນາະ. ຂ້ອຍຊິນອນເດ້. ເຮີ້ຍ ເນາະ ເຈົ້າຊິນອນບໍ່? ຂ້ອຍຊິ ນັ້ນແຫຼະຊັ້ນເນາະ ເວລາມັນກໍຢ້ານວ່າມັນຄ່ຳແລ້ວເດີເນາະ. ມີແຕ່ວ່າພຸ້ນແຫຼະ ດຽວບ່າວຊິອັນນັ້ນເດີ. ອ້າວ ນ້ອງມິກ ເອົາ ພຸ້ນໆ ໄປຢູ່ພຸ້ນໄປ ພຸ້ນໆ ເຈົ້າໄປນັ່ງພຸ້ນ ດຽວເອົາເງິນໃຫ້ນີ້ ພໍໄດ້ຊື້ນົມເດີ ພໍໄດ້ຊື້ນົມ. ເຮັດແນວໃດເອົາ? ເອົາແລ້ວ ຄືເວົ້າເປັນແທ້ວະ ຄືເວົ້າເປັນແທ້ນີ້ຮະ? ມາຂ້ອຍ ໃຫ້ຫຍັງ ໃຫ້ເອື້ອຍ? ໃຫ້ຂ້ອຍນີ້. ກຳລັງເນາະ ກຳລັງຊິເປັນຕາຮັກເປັນຕາແພງ ກຳລັງຊິເວົ້າໄດ້ເນາະ ເວົ້າແປນແລ້ວພີ່ນ້ອງເອີຍ ແມ່ນຫຍັງກໍໄດ້ ຮູ້ຈັກເລື່ອງເບິດແລ້ວນີ້ເນາະ ເວົ້າເກັ່ງແລ້ວ. ເອົາມືມັດອິດບໍ່ແມ່ ເຈົ້ານະ ເຈົ້າຜິດກັບພໍ່ໄລໄດ໋. ເພິ່ນວ່າຊີ້ບໍ່? ຖາມແລ້ວກໍໃຫ້ແລ້ວກໍ ຄືແບບເຈົ້ານະ ແບບຢູ່ນຳພໍ່ໄລໄດ໋ ເຮົາຮູ້ນະ. ເພິ່ນເວົ້າຊັ້ນນະຕິ. ແບບເວົ້າໃຫ້ເຮົາຄອຍຫັ້ນນະ. ເວົ້າໃຫ້ຄອຍນຳ. ຢູ່ເຈົ້າກໍກັບໄປຕິ ຢູ່ນຳພໍ່ໄລຫັ້ນນະ ເວົ້ານີ້ນະ. ບໍ່ຈັກຫຍັງເດັກນ້ອຍເນາະ ເດັກນ້ອຍບໍ່ຈັກຫຍັງ. ນີ້ ມີແຕ່ວ່າທຳໃຈເນາະ ທຳໃຈເອົາ ບັດນີ້ນ້ອງໆກໍຫາເງິນຫາຄຳ ສ້າງຄອບສ້າງຄົວເອງເນາະ ເບິ່ງເດີ ຊ່ອຍກັນເຮັດກັນຫາກັບນ້ອງກັບໜຸ່ມຫັ້ນແຫຼະ ມີແຕ່ຊຸເຈົ້າຫັ້ນແຫຼະ ສ່ວນພໍ່ເພິ່ນກໍພາລະຂອງເພິ່ນເນາະ ນ້ອງກໍ ນ້ອງແຕກໍຄືເກົ່າ ກໍວ່າໃນເລື່ອງຄຳວ່າໄປເຮັດວຽກເຮັດງານນີ້ ໄດ້ນ້ອງໜຸ່ມໄປນຳບໍ່ ຫຼືວ່າຈັ່ງໃດ? ບໍ່ ໄປຜູ້ດຽວ. ໄປຜູ້ດຽວບໍ່? ນ້ອງຢູ່ນຳພໍ່ກ່ອນ. ຢູ່ນຳພໍ່ກ່ອນເນາະ. ຊິໄປຫາເງິນ. ຢູ່ກັບພໍ່ກ່ອນ ພໍ່ກໍບໍ່ໄດ້ໄປໃສ. ແມ່ນບໍ່? ໂອ້ຍ ໄປສະໄປເດີນ້ອງເດີ. ໂດຍ ມີແຕ່ວ່າພຸ້ນແຫຼະ ຈັ່ງໃດກໍດຽວຈັ່ງວ່າກັນອີກເທື່ອເນາະ ມີແຕ່ຊິເປັນຈັ່ງໃດກໍເບິ່ງຕິດຕາມໄປນຳກັນເດີພີ່ນ້ອງເດີ. ໄປນ້ອງເອີຍ ສະບາຍດີ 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 ເອົາ ຢູ່ດີມີແຮງ. ນັ້ນແຫຼະ ໂອເຄ ໂອເຄ ໂອເຄ. ເດີ ຢູ່ທີ່ເຮືອນເນາະ ປ້າກໍແມ່ນພີ່ນ້ອງເນາະ ກໍເປັນປ້າທີ່ບໍ່ແມ່ນປ້າຄິງໆເນາະ ນັບຖືກັນ ເປັນອັນນ່າ ນີ້ແຫຼະນີ້ເນາະ ພໍໄດ້ອັນນ່າ ເພິ່ງພາອາໄສກັນເນາະ. ໄປຊັ້ນເດີ ພໍ່ແມ່ພີ່ນ້ອງ FC ສຳລັບຄລິບນີ້ທາງບ່າວຈິດເອງຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ບ່າວຈິດເອງກໍຊິໄດ້ຈົບຄລິບກ່ອນ ມືດຝົນຟ້າລົມຝົນຕົກມາເດ້ຈັກໜ້ອຍນີ້ເດີ ພໍ່ແມ່ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ຂໍໃຫ້ FC ທຸກທ່ານຢູ່ດີມີແຮງ ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.